ບ່າຍໂມງ. ບ່າຍໂມງກາງຄືນບໍ່? ໃຜອອກໄປຮັບ? ມາລົດສາຍທາງ. ກໍຮູ້ຊື່ລົດສາຍທາງ. ບໍ່ຈັກແນວເລີຍແຫຼະ. ບໍ່ຮູ້ຈັກແນວເວົ້າເລີຍ. ແມ່ນ. ອີ່ຕົນລູກ. ແມ່ນ. ເປັນຈັ່ງໃດເລື່ອງຜ່າຕັດ ໝໍເພິ່ນໄປວ່າແນວໃດບໍ່? ເພິ່ນວ່າອີກ 4 ມື້. ອີກ 4 ມື້ຈັ່ງຜ່າຕັດໄດ້. ແມ່ນ. ໃສ ຍາດທາງໃດນີ້? ໃສເພິ່ນນັ່ງກິນເຂົ້າຢູ່ນະ. ໂອ້ ຍາດທາງຜົວນ້ອງແຕ້ບໍ່ນີ້? ສະບາຍດີເດີ. ສະບາຍດີ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ອ້າຍບ່າວບອຍບໍ່ນີ້? ແມ່ນ. ໂອ້ ໂທຫາບ່າວຍາວ ບ່າວນິວໃຫ້ໄປເອົາເງິນມາຈ່າຍຄ່າດູດຄ່າຢາ. ແມ່ນ. ແຊັດຫາບ່າວນິວ ແລ້ວກະອັນ ໂທມາ ແລ້ວກະເຈັບປວດນະ ເຮົາໂລດວ່າ. ເຈັບແຮງນະ. ແມ່ນ. ມີເງິນໄປເອົາເດ້. ເຮົາຕ້ອງເຈັບແຮງ ເຮົາມີເງິນໄປເອົາຢາ. ແມ່ນ. ບາງທີເພິ່ນພັດຕ້ອງການຄ່າໃຊ້ຈ່າຍເນາະ. ແມ່ນ. ບາດທາງນີ້ພັດລໍຈາກເງິນທາງນັ້ນ. ແມ່ນ. ບາດທາງນັ້ນພັດບໍ່ໄດ້ເຂົ້າມາຈັ່ງຊີ້. ບໍ່ໄດ້ເຂົ້າມາ ເວົ້າວ່າບໍ່ມີລົດບໍ່ມີລາງ ແລ້ວກະ ເອົາລາຍລະອຽດເລີຍເດີ. ໂດຍ ເວົ້າບໍ່ມີລົດມີລາງ ແລະ ທາງບ່າວນິວກະຄິດອີ່ຕົນສົງສານທາງນ້ອງເພິ່ນ ແລ້ວກະຕັດສິນໃຈຢ່າງເລັ່ງດ່ວນ ແລ້ວກະຕັດສິນໃຈວ່າ ມາ ຖ້າວ່າທາງນ້ອງແຕ້ເພິ່ງພໍໃຈ ທາງບ່າວນິວຊິອາສາໄປເອົາເງິນມາເອງ. ຖ້າວ່າຍາດຕິພີ່ນ້ອງບໍ່ມີລົດມີລາງກະຕິດລົດມາກັບບ່າວນິວເລີຍກະໄດ້. ສາກແບັດບໍ່? ໂອ້ ພີ່ນ້ອງເອີຍ ໂອ້ ສູ້ໆແຫຼະເດ້ ທັງໝູ່ທັງ ຂະໜາດລາວເປັນຊາວບ້ານ ພີ່ນ້ອງເອີຍ ຄືຄົນໃກ້ເຮືອນເນາະ. ຊາວບ້ານມາ ກະຢ່າແຫຼະ. ອັນນີ້ໝູ່ກັນເນາະ. ໂດຍ. ດີໃຈນຳແຫຼະເນາະ ທີ່ວ່າມາຢ້ຽມມາຢາມທາງ ເວົ້າງ່າຍໆກະຫຼານໃນບ້ານ ລູກໃນເຮືອນເນາະ. ຂອບມົກຂອບໃຈຫຼາຍໆ ເຮົາກະໄດ້ສະຫຼະເວລາມາເນາະ ເບິ່ງແຍງ. ພີ່ນ້ອງເອີຍ ເປີດພາບມາບາດໃດກະຖອນລົມຫາຍໃຈບາດນັ້ນ ພີ່ນ້ອງເອີຍ. ໂອ້ ນ້ຳມັນກະຊິໝົດລະບາດນີ້ ເຕືອນລະ. ເອີຍ ພີ່ນ້ອງເອີຍ ເປີດຄລິບມາຢູ່ໃນໂຮງຮ່ຳໂຮງໝໍອີກແລ້ວ ເຊັ່ນເກົ່າເຊັ່ນເດີມເດີພີ່ນ້ອງເດີເນາະ. ຊ່ວງນີ້ກະວົນວຽນຢູ່ແຖວເຂດໂຮງໝໍນີ້ແຫຼະພີ່ນ້ອງເອີຍ ຍັງບໍ່ໄດ້ໄປທາງໃດຢູ່ ບ່າວນິວກະໄດ້ເນາະ. ຖືວ່າຈາກພາລະກິດມື້ຄືນນີ້ກະຖືວ່າຈົບສິ້ນໄປດ້ວຍດີເນາະພີ່ນ້ອງເນາະ. ເພື່ອຊິຈົບສິ້ນໄດ້ກະບໍ່ແມ່ນເລື່ອງງ່າຍພີ່ນ້ອງເອີຍ. ບ່າວນິວເຮັດມື້ຄືນນີ້ກະສຸດຄວາມສາມາດແຫຼະພີ່ນ້ອງເອີຍ. ແຕ່ກະຄືພີ່ນ້ອງຮູ້ແຫຼະເນາະ ແຕ່ທາງຍາດຕິພີ່ນ້ອງເພິ່ນກະບໍ່ ເບິ່ງຟັງຄຳເວົ້າກະບໍ່ຄ່ອຍຢາກພໍໃຈປານໃດເນາະພີ່ນ້ອງເນາະ. ແຕ່ວ່າຊັ້ນແຫຼະພີ່ນ້ອງເອີຍເນາະ ກະຢ່າແຫຼະ ມັນມາຮອດຄົນເຈັບຄົນປ່ວຍແຫຼະພີ່ນ້ອງເອີຍ. ດຽວມື້ນີ້ບ່າວນິວກະຊິເຂົ້າໄປຖາມຂ່າວຖາມຄາວເນາະວ່າ ເປັນຈັ່ງໃດ ລໍມື້ຜ່າຕັດມື້ໃດເນາະ ຫຼືວ່າເພິ່ນຊິລົງມືໃຫ້ເລີຍບໍ່ເນາະ ຫຼືວ່າແນວໃດ ໄປວາງເງິນວາງຄຳແນວໃດເນາະພີ່ນ້ອງເນາະ. ຄືວ່າໄດ້ຍິນຂ່າວເນາະ ຈາກຊ່ອງບ່າວພັດໄຊ ບ່າວນິວເຫັນເນາະ ວ່າພໍ່ລາວມາແລ້ວວ່າຊັ້ນ. ພໍ່ນ້ອງແຕ້ເດີນທາງມາຮອດແລ້ວເນາະພີ່ນ້ອງເນາະ. ກະຖືວ່າອຸ່ນໃຈໄປອີກລະດັບໜຶ່ງເນາະ ບ່າວນິວ ທັງພໍ່ເພິ່ນມາ ຄືວ່າມີຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ເພິ່ນມາເນາະພີ່ນ້ອງເນາະ ກະອຸ່ນໃຈໄປລະດັບໜຶ່ງ. ມາຊ່ອຍເຊັນ ມາຊ່ອຍເບິ່ງເນາະ ມາເປັນທີ່ປຶກສາເນາະ ກະຖືວ່າໂອເຄໄປລະດັບໜຶ່ງເນາະພີ່ນ້ອງເນາະ. ກະດີແລ້ວແຫຼະ ທັງພໍ່ເພິ່ນມາເນາະ. ມາແລ້ວກະພຸ້ນແຫຼະ ຈັກແນວໃດ ຈັກຊິປັກຫຼັກປັກຖານແນວໃດພີ່ນ້ອງເອີຍ ທັງພໍ່ລາວກະໄດ້. ຕອນນີ້ບ່າວນິວກະເຫັນແລ້ວ ພໍ່ລາວນີ້ນັ່ງຢູ່ນີ້ແຫຼະ. ເນາະ ພີ່ນ້ອງເນາະ ນີ້ເດ້ ພໍ່ລາວ. ແຕ່ອັນນີ້ ຜູ້ນີ້ບໍ່ຮູ້ວ່າໃຜເນາະ ພີ່ນ້ອງເນາະ. ເອົາເນາະ ກ່ອນອື່ນນັ້ນ ຊິເວົ້າຫຍັງເຮັດຫຍັງ ກະຕ້ອງຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີເນາະ ທີ່ເຂົ້າມາຮັບຊົມຄລິບບ່າວນິວໂດຍຕະຫຼອດມາ ໃຫ້ກຳລັງໃຈໂດຍຕະຫຼອດມາເນາະ. ບ່າວນິວກະຂອບມຸກຂອບໃຈຫຼາຍໆເດີເນາະ. ໂດຍ ໄປພີ່ນ້ອງເອີຍ ເວົ້າຫຼາຍໃຈຫ່າງ ແມ່ບ່າວນິວກະເອົາຂະໜົມມາຝາກສອງກ້ອນພີ່ນ້ອງເອີຍເນາະ ກ້ອນໃຫຍ່ ກ້ອນຮາວຝ່າມືພີ້ ໂດນັດກ້ອນໃຫຍ່. ໃຫ້ຜົວເພິ່ນນັ້ນແຫຼະ ກັບໃຫ້ນ້ອງແຕແຫຼະ ແຕ່ວ່າບໍ່ຮູ້ກິນໄດ້ບໍ່ຫຼືບໍ່ໄດ້ພີ່ນ້ອງເອີຍ. ຄະແນນວ່າໝໍເພິ່ນບໍ່ລໍການຜ່າຕັດກໍໜ້າຈະກິນໄດ້ ເພາະວ່າແມ່ບ່າວນິວເຮັດນີ້ບໍ່ມີໄຂ່ພີ່ນ້ອງເອີຍ ມີແຕ່ແປ້ງລ້ວນໆເນາະ. ມີແຕ່ແປ້ງກັບນັ້ນນີ້ແຫຼະ ບໍ່ມີໄຂ່ ບໍ່ມີຫຍັງ ກິນໄດ້ຢູ່. ໄປພີ່ນ້ອງເອີຍເນາະ ເວົ້າຫຼາຍຍາຍຫ່າງ ລົງໄປຢ້ຽມໄປຢາມເພິ່ນເລີຍເນາະພີ່ນ້ອງເນາະ. ໄປ. ໃສພໍ່ນ້ອງແຕ້ບໍ່ນີ້? ໂອ້ ໂດຍ ສະບາຍດີ. ໂດຍ ມາ ໄປມາຈັ່ງໃດອັນນີ້? ຢ້ຽມນ້ອງແຕ້. ອັນນ່າໃຜຊະນະ? ແມ່ໃໝ່ນ້ອງແຕ້ບໍ່? ບໍ່ຂໍອອກຄລິບເລີຍເອື້ອຍ ຂໍອະນຸຍາດຫຍັບອອກເດີ. ຄັນບໍ່ຂໍອອກຄລິບ. ໂດຍ ເພາະວ່າເຮົາຊິລົມກັບພໍ່ເພິ່ນຫັ້ນນະ. ໄປພຸ້ນນາ ຕົ້ນໄມ້ພຸ້ນນາ ພາລາວໄປມັນຈັ່ງໂລ່ງ. ນັ່ງນີ້ແຫຼະ ນັ່ງນີ້ແຫຼະ ນັ່ງນີ້ແຫຼະ. ດຽວລົມນຳເດັກນ້ອຍເນາະ. ທາງເອື້ອຍເພິ່ນບໍ່ຂໍອອກກ້ອງພີ່ນ້ອງເອີຍ. ບໍ່ຮູ້ວ່າເປັນຫຍັງເນາະ. ສິດທິຂອງເພິ່ນພີ່ນ້ອງເອີຍເນາະ. ທາງພໍ່ເດີນທາງມາຮອດແຕ່ຈັກໂມງອະນະ? ຮອດບ່າຍໂມງ. ບ່າຍໂມງ. ບ່າຍໂມງກາງຄືນບໍ່? ໃຜອອກໄປຮັບ? ມາລົດສາຍທາງ. ລົດສາຍທາງເລີຍ. ບອກນ້ອງແຕ້ຢູ່ ຖ້າວ່າພີ່ນ້ອງມາ ຫຼືວ່າບໍ່ມີລົດມີລາງແຫຼະ ມາຮອດເຂດບ້ານເມືອງເຮົາແຫຼະ ເຮົາໄປຮັບກໍໄດ້ ເຮົາວ່າ. ແຕ່ວ່າຂີ່ລົດສາຍທາງມາ ເພິ່ນມາສົ່ງເຮົາພີ້ເລີຍ. ຂີ່ລົດເມນີ້ແຫຼະ. ເພິ່ນຊິຂຶ້ນຫວຽດບໍ່ລົດເມນະ? ແມ່ນ ຂຶ້ນອັນນັ້ນເພິ່ນ. ໂດຍ ໂດຍ. ເມືອອັນນັ້ນ. ເປັນໃດ ເຂົ້າໄປເບິ່ງລູກເບິ່ງຫຼານແລ້ວບໍ່? ເບິ່ງແລ້ວ. ເປັນແນວໃດ ຄວາມຮູ້ສຶກ? ບໍ່ຈັກແນວເລີຍແຫຼະ. ບໍ່ຮູ້ຈັກແນວເວົ້າເລີຍ. ແມ່ນ ອີ່ຕົນລູກ. ແມ່ນ. ກະບໍ່ເປັນຫຍັງດອກເນາະ ມັນເກີດຂຶ້ນມາແລ້ວ. ເຮົາມີແຕ່ແກ້ຢ່າງດຽວເນາະພໍ່ເນາະ. ແມ່ນ. ສູ້ໆ ທາງພໍ່ກໍໄດ້. ໂດຍ. ມັນເກີດຂຶ້ນແລ້ວ ບໍ່ມີໃຜຢາກເຈັບຢາກເປັນທັງນັ້ນ ແຕ່ວ່າມັນເກີດຂຶ້ນມາແລ້ວ ເຮົາຕ້ອງແກ້ເນາະ. ທຸກ ໂອ້ຍ ລົມແຮງອີ່ຫຼີອັນນີ້. ທຸກອຸປະສັກເນາະ ມັນມີອຸປະສັກ ເຮົາຕ້ອງມີທາງແກ້ສະເໝີ. ລົມແຮງພີ່ນ້ອງເອີຍ. ຈັ່ງໃດກໍສູ້ໆເດີທາງພໍ່ເດີ. ໂດຍ. ຈະມາຖືຜ້າຫົ່ມໝອນມາຢູ່ບໍ່? ມີຢູ່ບໍ່? ມີຜ້າຫົ່ມຜືນດຽວ. ຜືນດຽວ. ແມ່ນ. ຫາກຜ້າຫົ່ມຢູ່ໃນນະ ປ້າລຸງເພິ່ນເອົາເມືອແລ້ວບໍ່? ຄືວ່າເອົາມາສອງຜືນ. ຈັ່ງວ່າມັນຍັງຢູ່ ນຳເຂົາ. ເຮົາຫາຊື້ມາໃຫ້ໃໝ່ແລ້ວຜືນໜຶ່ງ ແຕ່ມັນຜືນໃຫຍ່ໃຫ້ນ້ອງແຕ້ຕຸ້ມຫັ້ນນະ. ກິນເຂົ້າກິນນ້ຳແລ້ວບໍ່ທາງພໍ່? ກິນແລ້ວ. ໄດ້ຫຍັງກິນ? ກິນກັບປີ້ງປາດຸກ. ບ່າວອັນນັ້ນເອົາມາໃຫ້ບໍ່? ແມ່ນ. ໂດຍ ເປັນຈັ່ງໃດເລື່ອງຜ່າຕັດ ໝໍເພິ່ນໄປວ່າແນວໃດບໍ່? ເພິ່ນວ່າອີກ 4 ມື້. ອີກ 4 ມື້ຈັ່ງຜ່າຕັດໄດ້? ແມ່ນ. ອໍ ເພິ່ນວ່າຖ້າຂາໂຍບກ່ອນ ເພິ່ນວ່າ. ຖ້າມັນໂຍບກ່ອນ? ແມ່ນ. ເອົ້າ ມັນຄືຊິໂຍບໄດ້ອະ? ຈັ່ງວ່າ ຈັ່ງນັ້ນ ເພິ່ນວ່າໃຫ້ມັນໂຍບລົງຈັ່ງໄດ້ຜ່າ ເພິ່ນວ່າ. ເອົ້າ ຖ້າມັນໂຍບລົງແລ້ວບໍ່ຜ່າ? ມັນຂາຍັງໄຄເລີຍ ເພິ່ນບໍ່ຜ່າໃຫ້. ໂອ້ ໂດຍ ໜ້າຈະເປັນຫຼັກການຂອງເພິ່ນເນາະພີ່ນ້ອງເນາະ. ຕ້ອງລໍມັນເຊົາບວມກ່ອນ ເພາະວ່າ ແມ່ນ ມັນ ຕາມຄວາມຄິດບ່າວນິວເນາະ ເພາະວ່າມັນປະຂ້າມຄືນແລ້ວ ແລ້ວມັນບວມນະພີ່ນ້ອງເອີຍ. ຖ້າວ່າມາໃໝ່ໆເລີຍ ແລ້ວກະເອົາເຂົ້າຜ່າຕັດເລີຍບໍ ຫຼືວ່າແນວໃດ ບ່າວນິວກໍບໍ່ຮູ້ເນາະ. ມັນບວມແລ້ວຕ້ອງລໍອີກ 4 ມື້ວ່າຊັ້ນ ຈັ່ງຜ່າຕັດໄດ້ເນາະ. ກໍໂອເຄແລ້ວແຫຼະ. ເພິ່ນບໍ່ໄດ້ມັດຈຳເງິນບໍ່? ຍັງ. ຍັງບໍ່? ເພິ່ນຍັງບໍ່ໄດ້ວ່າແນວໃດບໍ່? ແມ່ນ. ເຈົ້າແລ່ນຖາມເບິ່ງຄັກແນ່ແລ້ວບໍ່? ຖາມເພິ່ນແລ້ວ ຖາມເພິ່ນເຂົ້າມານີ້ ເພິ່ນເຂົ້າມາກວດຕອນເຊົ້ານີ້. ໂດຍ. ເພິ່ນເວົ້າວ່າຖ້າໃຫ້ຂາໂຍບລົງຈັ່ງໄດ້ຜ່າ ວ່າອີກ 4 ມື້ ເພິ່ນເວົ້າ. ໂດຍ. ຄ່າຜ່າຕັດນີ້ຫຼັກ ລວມແທ້ໆນີ້ເທົ່າໃດ? ບໍ່ທັນໄດ້ ເພິ່ນມີແຕ່ເພິ່ນເວົ້າວ່າຕົກຢູ່ 10 ປາຍລ້ານ. 10 ປາຍລ້ານ ແຕ່ບໍ່ຮູ້ປາຍເທົ່າໃດ. ຍັງ. ຢ່າງໜ້ອຍກໍຕ້ອງ 20 ເນາະ. ຕ້ອງມີເງິນ ຕອນນີ້ມີເງິນ 24 ລ້ານ. ຜ່າຕັດກໍຖືວ່າຕາມບ່າວນິວ ຄວາມຄິດບ່າວນິວນີ້ຄືຊິໝົດແຫຼະ ຄ່າຜ່າຕັດລ້າໆນີ້ ຄ່າຮັກສາໂຕນີ້ກະ ຈັກຊິວ່າແນວໃດ ທາງພໍ່ມີເງິນມາເທົ່າໃດ? ບໍ່ມີເລີຍ. ບໍ່ມີເງິນເລີຍ. ຄ່າລົດຄ່າລາງເດ? ພໍໄດ້ແຕ່ຄ່າລົດມາ. ເຮັດງານກໍແບບງານບໍ່ທັນແລ້ວເດ້. ໂດຍ. ເຮັດງານເໝົາ. ໂດຍ. ແຕ່ວ່າທາງພໍ່ນີ້ມີແຕ່ຄ່າລົດມາ ຄ່າ ແມ່ນ ຕອນນີ້ພໍ່ມີເງິນຕິດໂຕໃນໂຕເທົ່າໃດ? ຍັງເງິນ 400,000 ກີບ. ເຫຼືອເງິນ 400,000 ກີບ. ແມ່ນ. ໂອ້ຍ ພີ່ນ້ອງເອີຍເນາະ ມາຈັກຄົນ ສອງຄົນນີ້ບໍ່? ແມ່ນ. ໂອ້ ໂດຍ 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 ສູ້ໆເດີພໍ່ເດີ ເປັນກຳລັງໃຈໃຫ້. ດຽວເຮົາເຂົ້າໄປເບິ່ງນ້ອງແຕກ່ອນ. ໂດຍ. ມື້ຄືນນີ້ເຮົາກໍແລ່ນຮຸແລ່ນຫ້ອຍໄປ ຈົນວ່າດຶກ ເຮົາກໍໄດ້ແລ່ນໄປເອົາເງິນນຳພີ່ນ້ອງເຈົ້າຫັ້ນແຫຼະ. ພີ່ນ້ອງທາງເຈົ້າບໍ່? ພີ່ນ້ອງທາງ ແມ່ເພິ່ນ. ແມ່ນ. ເອົາ ໂອເຄແຫຼະ ມາ ຂໍໄມແດ່. ຜູ້ພໍ່ກໍບໍ່ຕ້ອງຄິດຫຼາຍ. ມັນເກີດແລ້ວເນາະ. ໄປພີ່ນ້ອງເອີຍ ບ່າວນິວກໍຍ່າງຂະເຢັກຂະເຢັກແຫຼະພີ່ນ້ອງເອີຍ. ມື້ຄືນນີ້ພ້າວເນາະ ພ້າວແລ່ນໄປເອົາເງິນ ແລ້ວກໍໄປຜະລິດໃນໜ້າບ້ານເຮືອນໂຕເອງຫັ້ນພີ່ນ້ອງເອີຍ. ແລ້ວກໍຍ່າງຂະເຢັກຂະເຢັກເລີຍບາດນີ້ ເຈັບເລີຍ. ເມື່ອຍເດ້. ຂໍໄປເດີ. ໂຕ ຂອບໃຈມານີ້ ຂອບໃຈມານີ້. ໃຊ່ນີ້ ຂອບໃຈ ຂອບໃຈ. ໂດຍ ໂດຍ ໂດຍ. ຄືແຊບແທ້ນີ້. ໜ້າຕາຫຼໍ່ເພິ່ນໄດ໋ ຂ້າເປັນເພື່ອນ ຫຼໍ່ໄປເບິດທຸກຢ່າງເນາະ. ເອີຍ ເນາະ. ຫຼໍ່ໄປເບິດທຸກຢ່າງ. ຫຼໍ່ໄປເບິດທຸກຢ່າງ. ຈ້າ. ຫຼໍ່ແຕ່ຕີນຈົນຮອດຫົວ. ເວົ້າ ບໍ່ໄດ້ຍັງຍ້ອງຄັກຕິ. ແຮງບໍ່ອາບນ້ຳຢູ່ຕິ. ໜາວບໍ່? ໜາວ. ເອົາແມ່ກິນຂະໜົມ. ໂດຍ ໂດຍ ເຊີນແຊບ. ມາຜູ້ດຽວ. ໃຊ່ບໍ່ຍາວ? ຖືກລັອກອີກແລ້ວບໍ່ນະ? ບໍ່ແມ່ນ ບໍ່ແມ່ນລົດບໍ່ຍາວ. ແມ່ນບໍ່? ລົດເພິ່ນອາດຈະຖືກລັອກກັນ. ຂ້ອຍຄິດວ່າລົດບໍ່ຍາວຖືກລັອກຢູ່ນະ. ເຮັດໃໝ່ໆ ຮ້ອນໆ ເລີຍ. ໃຫ້ຊີມໂລດ. ນ້າສາວບໍ່ອັນນີ້? ຜູ້ເມືອນຳຂ້ອຍວານນີ້ບໍ່? ມາຜູ້ດຽວມື້ນີ້. ໂອ້ ນີ້ບໍ່? ໂດຍ ໂດຍ ດີແລ້ວ ມາເບິ່ງລູກຫຼານນຳກັນເນາະ. ເຮັດຈັ່ງໃດກັບລູກຫຼານເຮົາ? ຄົນໃກ້ເຮືອນຄຽງບໍ່ເຈົ້ານະ? ໂອ້ຍເນາະ. ເຮົາລະຂອບມົກຂອບໃຈນຳອີກເທື່ອໜຶ່ງເນາະ. ຄົນໃກ້ເຮືອນເດ້ພີ່ນ້ອງເອີຍ ບໍ່ໄດ້ແມ່ນພີ່ນ້ອງທາງສາຍເລືອດເດ້ນີ້ໄດ໋. ອີ່ມແລ້ວວ່າອ້າປາກເອົາເນາະ. ຕາຍ. ກິນນັ້ນໄດ້ ອີ່ມຍັງ ອີ່ມເບິດທຸກຢ່າງນະ. ຍັງເຫຼືອແຕ່ບໍ່ອີ່ມໃຈຕິ. ໃຈກໍອີ່ມ ຍັງແຕ່ຂ້ອຍ ຍັງມີອັນມາເວົ້າເລື່ອງນີ້ຢູ່ຕິ. ໄຄແນ່ແລ້ວບໍ່? ບໍ່ໄດ້ເຈັບແລ້ວບໍ່? ເພິ່ນມີຢາດີ. ໂອ້ ເພິ່ນມີຢາມາໃສ່ ມັນກໍບໍ່ເຈັບແລ້ວເນາະ. ອັນນີ້ນອນໝົດມື້ໝົດເວັນ. ຢານັ້ນກໍຍັງບໍ່ສ່ຳຢາ. ຢາຫຍັງຫັ້ນນະ? ໂອ້ ຢານີ້ບໍ່? ຢາມັນກະ ພ້ອມໆ ກັນເນາະ. ຄົນລະແບບ ແມ່ນບໍ່ເນາະ? ໂດຍ ມື້ຄືນນີ້ ເອົາ ເວົ້າໃຫ້ຂ້ອຍຟັງແດ່ ຂ້ອຍກໍຂ້ອງໃຈແລ້ວ ຂ້ອຍມາ ຂ້ອຍກໍບໍ່ຮູ້ເລີຍ. ບໍ່ ໃຊ່ ຂ້ອຍເຈັບຫົວເດນີ້. ເປັນແນວໃດ? ກະເວົ້າເປັນແປນເລີຍເນາະ. ເອີ ເອົາເປັນແປນເລີຍ ຈຳ ບໍ່ຕ້ອງຮອບຄອບຊະ ວ່ານີ້ຂ້ອຍເປັນຄົນບໍ່ມັກຮອບຄອບ. ໂດຍ ໂດຍ ຖືວ່າບໍ່ໄດ້ເວົ້າໃສ່ໃຜອອກໃຜນະພີ່ນ້ອງເນາະ ມັນກະ ເອົາເພື່ອ ເກີດເຫດ ຄວາມເນາະ. ເປີດມາ. ເອົາເລີຍບໍ່? ເປີດມາ. ໂອເຄ ເຮົາກໍຢ່າພູມກັນເນາະ ເອົາຈັ່ງ ມັນຫຼາຍກ້ອງໂພດກໍຢ້ານເດ້ນີ້. ເວົ້າວ່າໄດ້ເສຍຄ່າໃຊ້ຈ່າຍ ຄ່າລາວເດີນທາງມາແຕ່ພຸ້ນນະ ມາຫານ້ອງແຕນນີ້ຫາ ເໝົາລົດມາຫາ ລວມໝົດນະ ລ້ານຫ້າ. ຄ່າເໝົາລົດມາຫານ້ອງ ແມ່ນ ມື້ນັ້ນແມ່ນບໍ່? ເພິ່ນວ່າໄປກັບອີກເນາະ ຄືວ່າເພິ່ນໄດ້ຍິນໃນຄລິບເຮົາແຫຼະເນາະ. ມັນຂາກັບເມືອ ເຮົາກໍເມືອສົ່ງ ເຮົາບໍ່ໄດ້ເອົາເງິນນຳຈັກກີບ. ໂດຍ ຈະເມືອສົ່ງວານນີ້ເດ້. ໂດຍ ເນາະ ແລ້ວກະເພິ່ນວ່າເສຍຄ່າແທກທາງນັ້ນນີ້ກະແລ້ວແຕ່ເພິ່ນເນາະ ເຮົາມີໜ້າທີ່ໄປຮັບເງິນ. ໂດຍ ໂດຍ ໂດຍ. ແມ່ນ ແລ້ວກະມາກະເງິນເຫຼືອ 24 ລ້ານ 4 ແສນ ມື້ຄືນນີ້ເນາະ. ຂາດໄປ 2 ລ້ານ 6 ເນາະ. ແລ້ວກະທາງນ້ອງແຕຖາມວ່າເປັນແນວໃດ ມື້ກີ້ນີ້ເນາະ ເຈົ້າຖາມເນາະ ເປັນແນວໃດ ອັນເລື່ອງທີ່ໄປເອົາເງິນ ຄືວ່າເກີດເຫດການບໍ່ຢາກປານໃດເນາະ. ກະເບິ່ງຄຳປາກຄຳເວົ້າທາງຍາດຕິພີ່ນ້ອງເຈົ້າ ກະຄືແບບວ່າບໍ່ພໍໃຈ ທີ່ເຫັນໝົດຂ້ອຍເຂົ້າໄປເອົາເງິນແນວນັ້ນນະ. ໂດຍ ບໍ່ພໍໃຈຕັ້ງແຕ່ທາງນ້ອງແຕໂທລົມພຸ້ນແຫຼະ ຮ້າຍນ້ອງແຕພຸ້ນແຫຼະ. ໂອ້ ຮ້າຍຮອດເຈົ້າແມ່ນບໍ່? ແມ່ນ. ໂອ້ ເອົາ ສະບາຍດີເທື່ອໜຶ່ງລະ. ໂດຍ ຄືຮ້າຍຊຸມເຈົ້າແບບ ຄືເຈົ້ານີ້ໂທຫາບ່າວຍາວ ບ່າວນິວ ໃຫ້ໄປເອົາເງິນມາຈ່າຍຄ່າດູດຄ່າຢາ. ແມ່ນ ແຊັດຫາບ່າວນິວ ແລ້ວກະອັນ ໂທມາແລ້ວກະເຈັບປວດນະ ເຮົາໂລດວ່າ ເຈັບແຮງນະ. ແມ່ນ ມີເງິນໄປເອົາເດ້. ເຮົາເຈັບແຮງ ເຮົາມີເງິນໄປເອົາຢາ. ແມ່ນ. ບາດທາງພີ້ເພິ່ນພັດຕ້ອງການຄ່າໃຊ້ຈ່າຍເນາະ. ແມ່ນ. ບາດທາງນີ້ພັດລໍຈາກເງິນທາງນັ້ນ ບາດທາງນັ້ນພັດບໍ່ໄດ້ເຂົ້າມາ. ບໍ່ໄດ້ເຂົ້າມາ ເວົ້າວ່າບໍ່ມີລົດບໍ່ມີລາງ ແລ້ວກະ ເອົາລາຍລະອຽດເລີຍເດີ. ໂດຍ ເວົ້າບໍ່ມີລົດມີລາງ ແລະ ທາງບ່າວນິວກະຄິດອີ່ຕົນສົງສານທາງນ້ອງເພິ່ນ ແລ້ວກະຕັດສິນໃຈຢ່າງເລັ່ງດ່ວນ ແລ້ວກະຕັດສິນໃຈວ່າມາ ຖ້າວ່າທາງນ້ອງແຕເພິ່ງພໍໃຈ ທາງບ່າວນິວຊິອາສາໄປເອົາເງິນມາເອງ. ຖ້າວ່າຍາດຕິພີ່ນ້ອງບໍ່ມີລົດມີລາງກະຕິດລົດມາກັບບ່າວນິວເລີຍກະໄດ້. ຄືວ່າຖ້າຢາກມາຢູ່ມາຢ້ຽມເນາະ. ແມ່ນ ແມ່ນ. ເພາະວ່າເຈົ້າກໍຂີ່ລົດໄປເອົາຮອດເຮືອນຮອດຊານ. ແມ່ນ. ຫາກແຕ່ເພິ່ນໄປແລ້ວເພິ່ນວ່າຈັ່ງໃດກັບຊຸມເຈົ້າ? ກະເວົ້າຕາມຄືໃນຄລິບນັ້ນແຫຼະເນາະ ກະເພິ່ນຢາກມັກຍາກແດ່ໜ້ອຍໜຶ່ງ ໄປຮອດເຮືອນພໍ່ບ້ານນາຍບ້ານ. ໄປຮອດເຮືອນພໍ່ບ້ານນາຍບ້ານ. ແມ່ນ. ໂອ້ ໃຫ້ໄປ ກ່ອນຊິໄດ້ເງິນມາໃຫ້ນ້ອງເພິ່ນນີ້ແຫຼະ. ແມ່ນ ໄປເຮືອນນາຍບ້ານກ່ອນ ໄປເຄຍກັນຢູ່ພຸ້ນ. ເຮົາວ່າ ແລ້ວເພິ່ນວ່າ ຄັນໝົດເຈົ້າຮັບເງິນໄປກະໃຫ້ໝົດເຈົ້າຮັບຜິດຊອບ ຖ້າວ່າຕົກຫຼົ່ນເສຍຫາຍ ໂອເຄ. ທາງບ່າວນິວກໍນ້ອມຮັບເນາະ ຖ້າວ່າມັນຕົກຫຼົ່ນເສຍຫາຍ ໃນການທີ່ວ່າບ່າວນິວຂົນສົ່ງເນາະ ວ່າງ່າຍໆ ຂົນສົ່ງເງິນມາໃຫ້ນ້ອງແຕ ບ່າວນິວຊິຮັບຜິດຊອບໝົດທຸກຢ່າງເນາະ. ໂດຍ ໂດຍ. ແມ້ແຕ່ກີບດຽວ ບ່າວນິວກໍຊິຮັບຜິດຊອບ ຄືບ່າວນິວເວົ້າອອກໃນຄລິບນັ້ນແຫຼະເນາະ ພີ່ນ້ອງເນາະ. ເພາະວ່າເຮົາເຮັດຕົກຫຼົ່ນເສຍຫາຍອີ່ຫຼີເນາະ. ໂດຍ ແຕ່ວ່າຕອນນີ້ກະບ່າວນິວເຮັດພາລະກິດແລ້ວລຽບຮ້ອຍແລ້ວເດີພີ່ນ້ອງເດີເນາະ. ໂດຍ ກໍຖືວ່າ ມອບໃຫ້ທາງນ້ອງເພິ່ນລຽບຮ້ອຍ. ໂອ້ ແລ້ວບັດນີ້ເງິນອັນໂຕສ່ວນທີ່ເຫຼືອ ທີ່ວ່າເພິ່ນເວົ້າວ່າຂາດໄປ ກໍຄືເພິ່ນໃຊ້ຈ່າຍຄ່າລົດທີ່ວ່າເພິ່ນເດີນທາງມາຫານ້ອງແຕນີ້. ໂດຍ. ໂອ້ ເພິ່ນຫັກເອົາໂຕນັ້ນນຳ. ເພິ່ນຫັກເອົາໂຕນັ້ນ ເພາະວ່າ ໂດຍ ເພິ່ນວ່າ ເພິ່ນມາແລ້ວເພິ່ນຈົກເງິນໃນຖົງ ເພິ່ນຈ່າຍຄ່າລົດເດ້ແມ່ນບໍ່? ແມ່ນ. ບັດພໍນ້ອງແຕໄດ້ຮັບເງິນຈາກຄູ່ກໍລະນີເນາະ. ແມ່ນ. ເພິ່ນກໍຫັກເອົາເງິນຂອງນ້ອງແຕນີ້ໄປຈ່າຍຄ່າລົດ. ແມ່ນ. ຄ່າທີ່ວ່າເພິ່ນເດີນທາງມານີ້ ຄ່າເພິ່ນເດີນທາງມາຢ້ຽມມາຢາມນ້ອງແຕ. ໂດຍ. ມັນກໍເລີຍທຳໃຫ້ເງິນນະຂາດໄປບັດນີ້. ໂດຍ. ໂອ້ ຈັ່ງຊັ້ນ. ແຕ່ກະຄິດຢ່າງແນວໜຶ່ງກະ ດົງໝາກແງວກັບເຊໂນກະບໍ່ໄດ້ໄກກັນປານໃດ. ມາຫາສູ່ໄດ້ເນາະ. ແມ່ນ. ແຕ່ວ່າການໃຊ້ຈ່າຍເຮົາກະຄືຊິບໍ່ຂະໜາດນັ້ນແມ່ນບໍ່? ກະຄວາມຄິດເນາະ ຄວາມຄິດເຫັນຈາກບ່າວນິວກະຄືຊິບໍ່ຮອດພຸ້ນຫັ້ນນະ. ປະມານແສນສອງແສນ. ຢ່າງເກັ່ງກະໄລ່ຖິ້ມກະ 5 ແສນ. ແມ່ນ. ເຂົ້ານ້ຳກະລາວມາກິນຢູ່ນີ້ ທາງທີມງານຢູທູບເບີກະຊື້ມາໃຫ້ກິນເນາະ. ຄືນີ້ແຫຼະນີ້ ທີມງານຢູທູບເບີກະພວກເຂົ້ານ້ຳກອງຢູ່ ຈົນເຫຼືອກິນນີ້. ໂດຍ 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 ທ່ານໝໍມາ. ເອົາ ກີ້ນີ້ທາງໝໍເພິ່ນມາກວດອາການ ໂດຍ ມາເຊັກອາການເບື້ອງຕົ້ນເບິ່ງວ່າເປັນແນວໃດ. ເອົາ ຕາມທີ່ເວົ້າແຫຼະເນາະ ເລື່ອງລາວການໄປເອົາເງິນກະໄປເບິ່ງຢູ່ຄລິບບ່າວນິວເພີ່ມຕື່ມກະໄດ້ເດີພີ່ນ້ອງເດີ. ເພາະວ່າຍັງບໍ່ເຂົ້າໃຈສ່ຳໃດເນາະ. ໂດຍ. ກະຄື ຄືຂ້ອຍມາ ຂ້ອຍກໍນ້ອງເພິ່ນເວົ້າໃຫ້ຟັງ ຂ້ອຍກໍຕົກໃຈ ຂ້ອຍກໍບໍ່ຮູ້ວ່າເງິນສ່ວນນັ້ນໄປໃສ ຂ້ອຍກໍ ອ້າວ ມັນຄືເປັນແບບນັ້ນ ຄືເປັນທີ່ ຄືສາວໄລຄິດແທ້ເນາະ ຂ້ອຍວ່າຊີ້ນະ. ແຕ່ວ່າຕອນທີ່ເຮົາເວົ້າກັນຫຍັງນີ້ ເຮົາບໍ່ໄດ້ອັດຄລິບເນາະ. ໂດຍ. ນັ້ນແຫຼະ ກໍຄືຕາມນັ້ນແຫຼະ. ໂດຍ. ໄດ້ຍິນແລ້ວບາດນີ້ພີ່ນ້ອງເອີຍ ກໍຄືຮູ້ໆກັນໄດ້ລະ ທັງຍາດພີ່ນ້ອງນ້ອງແຕນີ້ ເພິ່ນມາຢ້ຽມຢູ່ ຫາກແຕ່ບາງແບບວ່າເອົາເງິນສ່ວນນີ້ໄປຈ່າຍຄ່າລົດຄ່າຫຍັງເນາະ. ໂດຍ. ຄ່າໃຊ້ຈ່າຍນີ້ແມ່ນຫັກເອົານຳຫຼານ ກະ ກະ ຄ່າໃຊ້ຈ່າຍລົດລາງນີ້ແມ່ນຫັກເອົານຳເງິນຜູ້ເພິ່ນມາມອບໃຫ້ນີ້ເນາະ. ໂດຍ. ກະຢ່າແລ້ວ ມັນຜ່ານໄປແລ້ວ ເຮົາໄດ້ສ່ຳຈະ ມີແຕ່ວ່າຢ່າແລ້ວເດີເນາະ ນ້ອງໆ ຜ່ານໄປແລ້ວກໍຜ່ານໄປ ເຮັດໄດ້ຊະ ມັນແລ້ວ. ແຕ່ວ່າມື້ຄືນນີ້ເນາະ ແຕ່ວ່າບໍ່ໄດ້ຖ່າຍຄລິບເນາະ ແຕ່ວ່າເພິ່ນເວົ້າຄ່າວໆມາ ໄດ້ຍິນແວ່ວໆໃນຫູເນາະວ່າ ຂ້ອຍບໍ່ໄດ້ໄປເລີຍເດີ ທາງປ້າເຈົ້າເດີ ທາງປ້າເຈົ້າວ່າ ຂ້ອຍບໍ່ໄດ້ໄປແລ້ວວ່າຊັ້ນ ເຈົ້າໄປໂລດວ່າຊັ້ນ ແນວນັ້ນແນວນີ້ຫັ້ນນະ. ຄືເພິ່ນເວົ້າວ່າເພິ່ນຊິບໍ່ມາຢ້ຽມບໍ່? ແມ່ນ ຄືຕັດບັນຫາເລີຍບໍ່? ແມ່ນ ແຕ່ເຮົາກໍບໍ່ໄດ້ວ່າຫຍັງ ກໍເປັນສິດຂອງເພິ່ນ. ແມ່ນ ເປັນສິດຂອງເພິ່ນ ໃຫ້ໝູ່ເຈົ້າເຄຍກັນເອງ ເລື່ອງຄອບຄົວໝູ່ເຈົ້າ ສາຍເລືອດໝູ່ເຈົ້າເນາະ. ຊິມາຫຼືບໍ່ມາກໍຢູ່ນຳຄອບຄົວເຈົ້າຄຸຍກັນ. ໂດຍ. ແຕ່ວ່າໃນຂະນະນັ້ນ ໃນມື້ຄືນນີ້ ບ່າວນິວກະໄປຮັບແຕ່ເງິນມາຢ່າງດຽວເນາະ ພີ່ນ້ອງເນາະ. ໂດຍ ກໍມາມອບໃຫ້ນ້ອງເພິ່ນຢູ່ໂຮງບານນີ້ ກະເສັດສິ້ນແລ້ວແຫຼະ ຢ່າມັນເນາະ. ແລ້ວ ແລ້ວໄປເນາະ ແລ້ວໄປ ມີແຕ່ວ່າບໍ່ຢາກເວົ້າຫຍັງຫຼາຍ ຢ້ານມີບັນຫາກັນພາຍຫຼັງຫັ້ນແຫຼະ. ໂດຍ ພີ່ນ້ອງ ຄືເຫັນຫັ້ນແຫຼະ ຢ້ານຜິດເພິ່ນ. ຢ້ານຜິດເພິ່ນ ເພາະວ່າເພິ່ນກະເປັນຜູ້ໃຫຍ່ຜູ້ໜຶ່ງ. ໂດຍ. ຊິມີແບບໃນຄອບຄົວນ້ອງແຕນີ້ແຫຼະ ນ້ອງເພິ່ນກໍບໍ່ມີໃຜແຫຼະ ບາດນີ້ເພິ່ນຢາກເວົ້າຫຍັງເພິ່ນກໍມີສິດເວົ້າເດ້. ໂດຍ ແມ່ນບໍ່? ແມ່ນ ມີແຕ່ສູ້ໆແຫຼະແຕ່ ນ້ອງເພິ່ນສັກຢາແລ້ວກໍເໝືອນຫຼັບໄປເລີຍ ເພາະເພິ່ນມາສັກຢາໃຫ້. ໂດຍ. ໂອ້ຍເນາະ ກຳລັງໃຈລູບມືລູບເທົ້າ ພີ່ນ້ອງເອີຍ. ເຮົາແຫຼະຢາກເມືອເດ້ບາດນີ້. ໂອ້ຍ ຢາກ ບໍ່ມີຄືໝູ່ເດ້. ນີ້ແຫຼະ ດິບໆ ເຈົ້າກໍ ຫາຢູ່ ຫາຢູ່ ກຳລັງໃຈກໍຄືແບບນີ້ແຫຼະ. ແມ່ນ. ຜົວເມຍນີ້ແຫຼະເປັນກຳລັງໃຈທີ່ດີທີ່ສຸດ. ຄືພວກເຮົານີ້ກໍມາເປັນກຳລັງໃຈຢູ່ ຫາກມັນກໍອີກສ່ຳໜຶ່ງແມ່ນບໍ່? ສ່ຳໜຶ່ງ ເພາະວ່າເຮົາມັນບໍ່ໄດ້ອັນນັ້ນກັນເດ້. ບໍ່ສູ້ຜູ້ໃກ້ຊິດແຫຼະ. ຜົວກັບເມຍເນາະ. ແມ່ນ ໄປນຳກັນ. ເອົາ ໃຫ້ມີແຕ່ວ່າໃຫ້ທາງບ່າວນິວກັບນ້ອງເພິ່ນຄຸຍກັນບາດນີ້. ໂດຍ ການທີ່ວ່າມາໂອ້ມາລົມມາຄຸຍນີ້ ຄືທາງກ່ຽວກັບນ້ອງນິວ. ໂດຍ ວ່າ ເອົາເງິນມາໃຫ້ແດ່ເນາະ ເພາະວ່າຢາກຮູ້ລາຍລະອຽດ. ໂດຍ. ຄວາມຈິງຕ່າງ ໆ ຕາມນັ້ນພີ່ນ້ອງ ມີແຕ່ວ່າ ທີ່ວ່າເພິ່ນໄປເອົາ ໄດ້ຄຸຍກັນຕໍ່ພີ່ນ້ອງເອີຍ. ໂດຍ ໃສ່ນີ້ ສາກແບັດບໍ່? ໂອ້ຍ ພີ່ນ້ອງເອີຍ ໂອ້ ສູ້ໆແຫຼະເດ້ ທັງໝູ່ທັງ ຂະໜາດລາວເປັນຊາວບ້ານພີ່ນ້ອງເອີຍ ຄືຄົນໃກ້ເຮືອນເນາະ. ຊາວບ້ານມາ ກໍຢ່າແຫຼະ ອັນນີ້ໝູ່ກັນເນາະ. ໂດຍ. ດີໃຈນຳແຫຼະເນາະ ທີ່ວ່າມາຢ້ຽມມາຢາມທາງ ເວົ້າງ່າຍໆກະຫຼານໃນບ້ານ ລູກໃນເຮືອນເນາະ. ຂອບມົກຂອບໃຈຫຼາຍໆ ເຮົາກໍໄດ້ສະຫຼະເວລາມາເນາະ ເບິ່ງແຍງນຳກັນ. ອັນນີ້ລູກບໍ່? ແມ່ນ. ເອົາ ພີ່ນ້ອງເອີຍ ຢາກຫຍັງຢູ່ບໍ່ແຕ້? ສີ່ອັນກໍ 20 ພັນ ບໍ່ເປັນຫຍັງດອກ ຊ່ຳນີ້ເນາະ. ພໍໄດ້ມາເຊັດເດ້ ເວລາເຮົາເປື້ອນ. ແມ່ນແຫຼະ. ໃສຍັງບໍ່ໄດ້ປວດຖ່າຍບໍ່? ປວດຖ່າຍແລ້ວຫາໂລດ ຊາວມຸກຊາວໄລນີ້. ຂ້ອຍຈັດໄປແລ້ວມື້ກີ້ນີ້ ຂ້ອຍປ່ຽນເພິ່ນໃຫ້ນ້ອງ. ຈະປ່ຽນບໍ່? ໂອ້ຍ ຄັກໆ ເຕັມຕີນເຕັມມືຂ້ອຍ. ເອົາດີໆ ຂ້ອຍບໍ່ໄດ້ລັງກຽດນ້ອງເລີຍແຫຼະ. ໂດຍ ໂດຍ. ຂ້ອຍເຮັດດ້ວຍໃຈນີ້ນະ ແບບຂ້ອຍປ່ຽນໃຫ້ເລີຍ ເພາະວ່າອາໄສນ້ອງເພິ່ນເປັນຜູ້ຊາຍ ອາດຊິເຮັດບໍ່ເປັນ. ໂດຍ ແມ່ນໆໆ ຂ້ອຍຈັດໄປເລີຍ ມື້ກີ້ນີ້ໃສ່ເພິ່ນໃຫ້ນ້ອງເພິ່ນ. ຊິສູ້ຜູ້ຍິງເຮົາບໍ່ໄດ້. ໂດຍ ແມ່ນໆ. ຄືຜູ້ຍິງນີ້ຄືລະອຽດທີ່ສຸດແລ້ວແມ່ນບໍ່? ນັ້ນແຫຼະ ເຮົາຈັ່ງວ່າຫາຊຸມເອື້ອຍຫັ້ນນະ. ແມ່ນ ເພາະວ່າຂໍອະນຸຍາດເນາະເອື້ອຍ ຕັ້ງແຕ່ມື້ແລກແລ້ວທີ່ເອື້ອຍມາກັບນ້ອງເພິ່ນ. ແມ່ນໆ ເຫັນຢູ່ ເຮົາກໍໄດ້. ເອື້ອຍນີ້ບໍ່ໄດ້ລັງກຽດນ້ອງເລີຍເດ້. ໂດຍ. ຄືເວົ້າງ່າຍໆ ຄືແບບວ່າບາງຄົນບໍ່ແມ່ນຍາດພີ່ນ້ອງກັນນີ້ ເຮັດຫຍັງມັນກໍຊິແບບອີເໜືອງ. ຍັງຫຽງ ແມ່ນ. ບາຍກະໂຕກໍຍັງຫຽງອະ. ບໍ່ໄດ້ຂົນລຸກ ບໍ່ໄດ້ອີຫຍັງເລີຍນະ. ຄືວ່າແບບ ເວົ້າງ່າຍໆ ເຮົາເຫັນຢູ່ ຕັ້ງແຕ່ມື້ແລກທີ່ເຈົ້າມາກະມານອນຢູ່ໂຮງໝໍ ກະບໍ່ມີຜ້າຫົ່ມຜ້າແພ ກະບ່າວນິວນີ້ແຫຼະເອົາຜ້າຫົ່ມໃຫ້ເພິ່ນ. ຂ້ອຍກໍບໍ່ໄດ້ວ່າ ຂ້ອຍເຮັດໝອນໄດ້ແຫຼະ. ເຮັດໝອນບໍ່? ຂອບຄຸນຂອບໃຈຫຼາຍເດີທີ່ເປັນຫ່ວງເດີ. ບໍ່ເຮັດໝອນໄດ້ແລ້ວ ເພາະວ່າ ມື້ແລງເລີຍສາວມຸກເດີນອນເຝົ້າ. ແມ່ໃຫ້ສາວມຸກ ຄືສອດສາວມຸກວ່ານີ້. ໃຫ້ ຂ້ອຍເຄຍກັບຫາງຂ້ອຍກ່ອນ ຂ້ອຍຄົນມີຫາງ ຂ້ອຍ ມີຫາງບໍ່? ຖ້າຢູ່ບັດນີ້ພໍ່ລາວມາແລ້ວກໍໃຄຢູ່. ໂດຍ ໂດຍ ພໍ່ກັບແມ່ ຈັກໃຜແຫຼະພີ່ນ້ອງເອີຍ ເພິ່ນບໍ່ຢາກເຂົ້າກ້ອງ. ມາກໍຄ່ຳຄືນບໍ່ໄດ້ ກໍພໍໄດ້ມາກາງເວັນກາງຍາມ. ບໍ່ ເພິ່ນບໍ່ເຂົ້າກ້ອງ. ເພິ່ນບໍ່ເຂົ້າ ເພິ່ນບໍ່ເຂົ້າ ໃຜມາຖ່າຍ. ຢ່າເພິ່ນ ສິດຂອງເພິ່ນ ເພິ່ນບໍ່ເຂົ້າ. ໄລ່ເຮົາໜີຜູ້ໄປຖ່າຍຢູ່ລາວວ່າ ໂດນໄລ່ຮອດນະ ຜູ້ກົກໄມ້ພຸ້ນລາວວ່າ ເຮົາກໍບໍ່ໄດ້ຕັດເລີຍແຫຼະ ຢູ່ໃນກ້ອງນີ້ ຊ່ອງໂທລະສັບນີ້ແຫຼະ. ມາຖ່າຍ ຢ້ານວ່າມັນສຽງລົບກວນຫຍັງຫັ້ນນະເນາະ ຢ້ານວ່າຈະຄຸຍກັບພໍ່ນ້ອງແຕງແບບການສ່ວນຕົວ. ແມ່ນ. ເລີຍວ່າເອົາ ໄປຖ່າຍອອກມາວ່າຊິຄືກົກໄມ້ຕິ. ບໍ່ເປັນຫຍັງດອກເນາະ. ເນາະ ສູ້ໆເດີ ຫຼັກໆກໍນີ້ແຫຼະ ນ້ອງແຕ້ນີ້ແຫຼະພີ່ນ້ອງເອີຍ ໃຜຊິວ່າຫຍັງກໍຢ່ານະພີ່ນ້ອງເນາະ. ຫຼັກໆເພິ່ນນີ້ແຫຼະ ຜູ້ດຽວນີ້ແຫຼະພີ່ນ້ອງເອີຍ. ເອົາເນາະ ບັດນີ້ກໍຊິໄດ້ລ່ຳລາກ່ອນພີ່ນ້ອງເອີຍ ມາຢ້ຽມມາຢາມເບິ່ງເພິ່ນເນາະພີ່ນ້ອງເນາະ. ເລື່ອງການຜ່າຕັດນີ້ກໍລໍເບິ່ງອີກ 4 ມື້ເນາະພີ່ນ້ອງເນາະ ໃຫ້ເນື້ອມັນລົງໂຕກັນກ່ອນເນາະ ມັນແວບມັນຫຍັງກ່ອນ ຕອນນີ້ມັນບວມແຮງພີ່ນ້ອງເອີຍ. ເອົາ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສະບາຍດີ. ສູ້ໆ ສອງນິ້ວ.